ຂໍ້ທີ 39 ຮູບຈ້ວຍໜຶ່ງເນາະ ມີລັດສະໝີພື້ນ 6 ຊັງຕີແມັດ. ພື້ນມັນຈະເປັນວົງມົນຄ້າຍໆແບບນີ້ ແບອອກມາຈະເປັນລັກສະນະຄ້າຍໆຮູບ V ເນາະ ລອງໄປ 156 ປີນຳບໍ. ດັ່ງນັ້ນໂຕນີ້ກໍຈະແມ່ນ S ທັງໝົດ. ຖ້າເອົາແບອອກມາຈາກຮູບໂຕນີ້ກໍຈະໝາຍເຖິງຫຼ່ຽມໂຕນີ້ນະ ອັນນີ້ແມ່ນ L. ດັ່ງນັ້ນກ່ອນອື່ນໝົດເຮົາຮູ້ສູດກ່ອນວ່າເນາະ S ທັງໝົດນີ້ເຮົາຮູ້ຢູ່ແລ້ວແມ່ນເທົ່າກັບ 156 ເນາະ ປີ. S ພື້ນ ພື້ນມັນເປັນຮູບວົງມົນແມ່ນບໍ່? ສູດເນື້ອທີ່ຮູບວົງມົນເທົ່າຫຍັງຊັ້ນ? R R ເທົ່າຫຍັງ? 6 ແມ່ນບໍ່? ກໍ 6 ກຳລັງ 2 ບວກ S ອ້ອມຂ້າງ ຈະແມ່ນ P R ແລ້ວກໍ L. P R ແມ່ນຫຍັງ? R ກໍແມ່ນ 6 L ແມ່ນໂຈດເຮົາບໍ່ຮູ້ເນາະ ໂຈດຢາກໃຫ້ຊອກຫັ້ນແຫຼະ ກໍຂຽນໄວ້. ທີ່ເຫຼືອໄລ່ເນາະ ໂຕນີ້ 36 ເນາະ ຍົກ 6 ກຳລັງ 2 ແມ່ນບໍ່? 6 ກຳລັງ 2 ເອົາຢູ່ 36 ກໍຍ້າຍໄປລົບເນາະ 6 ປີ 6 ປີ L ຂຽນແບບນີ້ ຊິໄລ່ເນາະ ໂຕນີ້ລົບກັນ ມັນຈະອອກຢູ່ 120 ປີ. ດັ່ງນັ້ນ 6 ປີນີ້ L ນີ້ເທົ່າກັບ 120 ປີ L ຈຶ່ງເທົ່າກັບ ເອົາ 120 ປີນີ້ໄປຫານໃຫ້ກັບ 6 ປີ. ປີກັບປີນີ້ຕັດກັນໄປເນາະ ດັ່ງນັ້ນ 120 ຫານ 6 ກໍຈະອອກຢູ່ 20 ເນາະ ຊັງຕີແມັດ. ຂໍ້ນີ້ກໍຕອບຂໍ້ ກ ໄປເນາະ ຂໍ້ ກ ແມ່ນຂໍ້ທີ່ຖືກຕ້ອງ. ເປັນໃດ ມີໃຜຕອບຖືກບໍ່? ໂອເຄເນາະ ສຳລັບຂໍ້ນີ້ເນາະ ແມ່ນບໍ່? ດັ່ງນັ້ນດຽວເຮົາໄປເບິ່ງຂໍ້ຕໍ່ໄປ.